ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີຈ້າ. ຍາມກາງຄືນພີ່ນ້ອງນີ້ກະ ອ້ນກະຂາຍເຄື່ອງຂາຍຂອງຄືເກົ່າເດີພີ່ນ້ອງເດີ. ໜາວພີ່ນ້ອງ ມື້ນີ້ໜາວເດີພີ່ນ້ອງເດີ. ມື້ປີໃໝ່ຫັ້ນບໍ່ໜາວ ມາໜາວມື້ນີ້ພີ່ນ້ອງເອີຍ. ໂອ້ຍ ໜາວ ຕໍ່ຖ່ານຕໍ່ໄຟ ຢ້ານວ່າມີຄົນມາຊື້ພີ່ນ້ອງເອີຍ ລະອຸ່ນໃຫ້ເພິ່ນພີ່ນ້ອງເນາະ. ມື້ນີ້ກະໄດ້ຂາຍໄປ ໄດ້ເງິນກີບປະມານ 40 ປາຍພັນເນາະພີ່ນ້ອງເນາະ, ຕີເປັນເງິນບາດກະປະມານ 70 ບາດ ແມ່ນບໍ່? 70 80 70 42 ພັນ 42 ພັນ ຕີເປັນເງິນບາດປະມານ 70-80 ບາດນີ້ແຫຼະ. ຟັງເບິ່ງຢູ່ອີກ ຢູ່ຕໍ່ອີກພີ່ນ້ອງ ຢ້ານວ່າມີຄົນເພິ່ນມາຊື້ຂອງຢູ່ຂອງກິນ ພັດຢ້ານຊື້ປີ້ງຊື້ຈ້າມມາກິນກັບເຂົ້າກັບນ້ຳ ແລ້ວກະແລ້ວ ໄຂ້ຫຼອກໄຂ້ລູກເນາະພີ່ນ້ອງເນາະ. ໜາວພີ່ນ້ອງເອີຍ ອ້ນກະໂທໃຫ້ລູກໃຫ້ຜົວເສື້ອແຂນຍາວມາໃຫ້. ເມື່ອກີ້ນີ້ກະນາງຄິງໂທມາ ເພິ່ນຢາກມາຫຼິ້ນພີ່ນ້ອງເອີຍ, ແລ້ວວຽກແລ້ວຢາກມາຫຼິ້ນ ຢາກໃຫ້ໄປຮັບເອົາມາຫຼິ້ນ. ອ້ນພັດນ້ອງທອງຄາເຮັດຂະໜົມ ມື້ອື່ນວັນສິນ ຫໍ່ເຂົ້າຕົ້ມຂະໜົມແມ່ນ້ອຍ ເພິ່ນຊິເອົາລົງວັດມື້ອື່ນເນາະ, ກະເລີຍອ້ນກະເຝົ້າຮ້ານ ກະເລີຍມັນຍັງບໍ່ມີຜູ້ເຝົ້າຮ້ານນັ້ນ. ນ້ອງທອງຍັງຄາເຮັດເຂົ້າຕົ້ມຂະໜົມນຳແມ່ນ້ອຍຢູ່ໃນ. ນ້ອງທອງອອກມາເພິ່ນວ່າເພິ່ນຊິໄປຮັບເອົາພີ່ນ້ອງ ຊິໄປຮັບເອົາເພິ່ນມາຫຼິ້ນນຳ ເພິ່ນຢາກມາຫຼິ້ນ ເພິ່ນວ່າມາຮັບເອົາເຮົາແດ່ ແລ້ວວຽກແລ້ວວ່າ. ພໍ່ເຖົ້າວັນມາແລ້ວພີ່ນ້ອງ ພໍ່ເຖົ້າວັນ. ອ້ນກະຈ້າມຫົວໃຈໄປນຳ ມືນີ້ເຢັນເຢັນພີ່ນ້ອງເອີຍ ຈ້າມ. ນີ້ແຫຼະບັນຍາກາດຍາມແລງໆ ລົມໜາວພີ່ນ້ອງເອີຍ. ສະບາຍດີປ້າລຸງ ແມ່ນ້ອງມົນມາຈ້າມຫົວໃຈຕໍ່ ຈ້າມໄວ້ພີ່ນ້ອງ ຈ້າມແມ່ນເລີຍ. ວ່າຊິໄປຮັບເອົານາງຄິງກະບໍ່ໄດ້ໄປຮັບເອົາຫຼານຊ້ຳ ຫຼານຍັງມາຫຼິ້ນນຳ. ມັນໜາວພີ່ນ້ອງເອີຍ ກັບໜຶ່ງມານະ ໜຶ່ງມາມັນໜາວ ສອງມາກະມັນບໍ່ມີແຂກມີຄົນ ແລ້ວເຮົາກະຊິປິດຮ້ານແລ້ວລະ ຊິຈ້າມ ຈ້າມອັນນີ້ແລ້ວ ແລ້ວກະວ່າຊິເກັບເຄື່ອງເຂົ້າວ່າ ເກັບເຄື່ອງເຂົ້າໄປແລ້ວມື້ອື່ນພຸ້ນລະ ຄັນວ່າມັນບໍ່ໜາວບໍ່ຫຍັງແລ້ວກະແລ້ວວຽກແລ້ວຫຍັງ ຊິໄປຮັບເອົາມາຫຼິ້ນຢູ່ດອກພີ່ນ້ອງເອີຍ. ເອີ ເພັດນາງຄິງເພິ່ນໂທມາ ມື້ອື່ນໄປຮັບເພິ່ນແລ້ວວຽກພຸ້ນແຫຼະ ມັນບໍ່ໜາວປານໃດດອກ ໄປຮັບຢູ່. ໜາວ ເສື້ອແຂນຍາວ ເຂົ້າກັບເສື້ອແຂນຍາວ. ເຮັດຕອນໃຫຍ່ໂພດນະ. ຄ່ຳມືດຕື່ນຕາ ຍັງຂາຍເຄື່ອງຄືເກົ່າພີ່ນ້ອງ. ເພິ່ນກະເວົ້າພື້ນ ບໍ່ຢາກຂາຍ ຢາກຢຸດສາກ່ອນ ຢູ່ນຳລູກນຳຜົວກ່ອນວ່າ ໄປຄິດມາຢ່າລະ ຂາຍຄືເກົ່າ. ມື້ນີ້ບໍ່ຕ້ອງໄປ ເຈົ້າມື້ໄປໂຮງຮຽນ ບໍ່ຢາກໃຫ້ພໍ່ໄປນຳພໍ່ເລີຍເນາະ. ພໍ່ເຈົ້າກໍໄປວຽກ ນະ. ເຈົ້າກໍພັກມື້ອື່ນ ເອີຍ ພັກມື້ອື່ນກໍພັກ ມື້ຄືກໍພັກ. ມື້ໜຶ່ງບໍ່ໄປ. ເຄື່ອງລະຫຼາຍ ຍັງຫຼາຍຢູ່ພີ່ນ້ອງເນາະ. ພີ່ນ້ອງ ທ້ອງແມ່ນ້ອຍຫໍ່ເຂົ້າຕົ້ມພີ່ນ້ອງເອີຍ. ເບິ່ງເຄື່ອງຂາຍ ມາເບິ່ງລູກ ຍັງຫຼາຍຢູ່ໃນອັນກ່ອງໂຟມອີກ. ເພິ່ນເອົາອອກມາໃນກ່ອງໂຟມ ຍັງບໍ່ໄດ້ຍ່າງເນາະ. ມາພີ່ລູກ ເອົາເບິ່ງຂອງແມ່ສາວນ້ອຍ. ໂອ້ ຂອງແມ່ສາວນ້ອຍກໍເຕັມເລີຍພີ່ນ້ອງເອີຍ. ຄືນ້ຳອັດລົມບໍ່ໄດ້ຂາຍເລີຍແມ່ນ້ອຍ ເພາະວ່າມັນໜາວພີ່ນ້ອງເອີຍ ມັນໜາວເລີຍບໍ່ໄດ້ຂາຍ. ນ້ອງທອງນັ່ງ ຍ່າງໄປລູກ. ຢາກໄດ້ທອງ ສະບາຍດີ ສະບາຍດີຈ້າ. ໂອ້ຍ ລູກຂ້ອຍກໍບໍ່ໄດ້ຮູ້ປານໃດ ພີ່ນ້ອງ ນ້ອງໄດ້ບອກໝົດທຸກຢ່າງ ຕ່າງຄືເກົ່າ. ເບິ່ງເດີ ຊິແລ້ວ ເຮັດອັນນ່າ ເວລາເຮົາລ້າງແລ້ວເຮົາເອົາມາອັນນ່າ ເຮັດເປັນຕອນຫັ້ນ ໄວຢູ່ພີ່ນ້ອງເອີຍ. ແຕ່ເວລາເຮົາຈ້າມນີ້ຕິ ເອັນນີ້ແຮງຊິຍາກ ເອັນນີ້ ເພື່ອຊິແລ້ວເລີຍລະ ເອັນເນາະພີ່ນ້ອງເນາະ. ອັນນີ້ນຶກວ່າໄຄແນ່ເນາະແມ່. ຂະໜາດຫົວໃຈນີ້ວ່າງ່າຍນະ ມັນກໍຍັງແບບຊ້າຫັ້ນນະ. ພະຍາຍາມເຮັດໃຫ້ມັນໄວ. ເອັນໄດ້ແພງກວ່າຫົວໃຈ ເອົາຫົວໃຈເຮັດ. ເອັນກໍບໍ່ຮູ້ ລາຄາເທົ່າໃດກໍບໍ່ຮູ້ ເອັນ. ເອົານີ້ລະ ມັນຍາກເຈົ້າເອີຍ ໄມ້ມັນເຮົາມັດບໍ່ແຮມຄັກຂະໜາດນັ້ນ. ຫຶ? ວ່າໄມ້ເຮົາມັດບໍ່ແຮມຄັກ. ນີ້ກໍຍັງດີ ຄັບ ໄຄທີ່ບໍ່ເຕ້ລະໄປຕະຫຼາດໃຫ້ ໄປຊື້ນ້ຳກ້ອນໃຫ້ເນາະເພິ່ນເນາະ. ໄປຕະຫຼາດໃຫ້ ຊື້ນ້ຳກ້ອນໃຫ້ພີ່ນ້ອງ. ຄັນວ່າ ເນາະ ລາວເຫັນຂ້ອຍເຮັດວຽກ ລາວວ່າ ປ້າບ ປິ່ນໜ້າປິ່ນຫຼັງເນາະ ເຈົ້າເຮັດວຽກລາວ. ແຕ່ບໍ່ໄດ້ບອກລາວວ່າ ເຈົ້າເມື່ອຍເຈົ້າກໍຢຸດເດີ ພັກຜ່ອນເດີ ບໍ່. ເອົາລະພີ່ນ້ອງເອີຍ. ຄິດນ້ອຍຄິດໃຫຍ່ມັນກໍບໍ່ດີ. ມາລະພີ່ນ້ອງ ອົນກໍໄດ້ເກັບເຄື່ອງເກັບຂອງເຂົ້າມາລະ. ປ້າ ມື້ນີ້ທັງລົມທັງສັງ ໜາວໆເດ້ພີ່ນ້ອງເອີຍ. ມື້ນີ້ໜາວແຮງ ລູກຂ້ອຍກໍເລາະໄປເລາະມາ ຍັງບໍ່ນອນພີ່ນ້ອງ. ນ້ອງບອນນອນບໍ່ຫຼັບ. ປົກກະຕິນີ້ກິນເຂົ້າກິນນ້ຳແລ້ວມາເຮືອນນີ້ ລາວຊິນອນແລ້ວ ຫຼັບແລ້ວ ກົນແລ້ວລູກຂ້ອຍ. ມື້ນີ້ແລ່ນວ່າວເມື່ອຍພີ່ນ້ອງເອີຍ ແລ່ນໄປແລ່ນວ່າວມື້ນີ້ ເພາະວ່າມີພໍ່ບໍ່ໄດ້ໄປວຽກເດ້ ພໍ່ກໍເລີຍເຮັດຊ່ອຍແມ່ເນາະ. ມື້ນີ້ເພິ່ນກໍເລີຍໄດ້ເວລາໄດ້ໂອກາດຫຼິ້ນວ່າວ. ບັດນີ້ມາແຕ່ແລ່ນວ່າວແລ້ວ ອົນກໍຄອງວ່າລູກຊິອອກໄປຫາບໍ່ພີ່ນ້ອງ ບໍ່ໄດ້ອອກໄປ ນອນພີ່ນ້ອງເອີຍ ຈົນພີ້ລະ 4 ໂມງ ປະມານ 4 ໂມງ ຊິເຂົ້າ 5 ໂມງນີ້ແຫຼະ ລູກອອກໄປຫາຂ້ອຍ. ເກັບເຄື່ອງເກັບຂອງເຂົ້າມາແຫຼະພີ່ນ້ອງເອີຍ. ມື້ນີ້ມັນບໍ່ໄດ້ຂາຍເນາະ ໄດ້ຂາຍໄດ້ເງິນ 40 ພັນ 40 ປາຍພັນ 42 ພັນມື້ນີ້ ຕີເປັນເງິນໄທກໍປະມານ 70 ບາດ 70 ບາດ ຫຼື 80 ບາດບໍ ປະມານນີ້ແຫຼະເນາະພີ່ນ້ອງ. ໂອ້ ໜາວ ເບິ່ງພີ່ນ້ອງ ອັນທີ່ບໍ່ນອນນະ ຂ້ອຍຮູ້ແລ້ວຫັ້ນເດ. ເອົາວ່າວຂຶ້ນແລ້ວ ວ່າວມາພຸ້ນ ຢູ່ເທິງພຸ້ນລະ ມັນມືດບໍ່ເຫັນນະພຽງເນາະ. ອັນນີ້ເອົາມືຊັກ ຊັກ ຊັກຢູ່ ດຶງນຳວ່າວຫັ້ນນະ ມາສ່ອງເບິ່ງວ່າວ ຈອບເບິ່ງວ່າວເດ້ພີ່ນ້ອງເອີຍ. ມືດອຶຄືເລີຍພີ່ນ້ອງເອີຍ ລົມໜາວເລີຍ ໜາວ. ບອນເກັບເຂົ້າໃນເສື້ອນ້ອງຫັ້ນລູກ ເກັບເຂົ້າໄປຢູ່ໃນພຸ້ນແຫຼະ. ມາເຮືອນຮອດຊານແລ້ວພີ່ນ້ອງ ອົນກະຊິ ບໍ່ເຕ້ເພິ່ນຊິເຮັດອີ່ຫຍັງ ລາບກຸ້ງບໍ ເພາະວ່າກຸ້ງທີ່ FC ເພິ່ນຊື້ໃຫ້ອົນເອົາໄວ້ປະມານແປດເກົ້າໂຕນີ້ແຫຼະ ແປດໂຕ ປະມານແປດໂຕນີ້ແຫຼະ ອົນເອົາໄວ້ເນາະພີ່ນ້ອງເນາະ. ບໍ່ເຕ້ເພິ່ນຊິເຮັດກ້ອຍກຸ້ງລາບກຸ້ງເພິ່ນວ່າ. ທີແລກອົນນະຊິເອົາໄວ້ໃຫ້ ປີ້ງໄວ້ໃຫ້ທ້າວບອນກັບທ້າວອໍໂຕ້ກິນ ເພາະເພິ່ນວ່າຢາກລາບ ຢາກກິນລາບກຸ້ງກ້ອຍກຸ້ງ ກໍເລີຍເພິ່ນເຮັດກິນຢູ່ໃນພຸ້ນ. ເກັບຮ້ານເກັບຫຍັງເຂົ້າກັບນ້ອງທອງໄປໄດ້ ທອງເອີຍ ໜາວໄດ້ວ່າ ອົນວ່າ. ພາກັນເກັບຮ້ານເກັບຫຍັງ ແລ້ວກໍປັດມ້ຽນເຊັດນຳເນາະ ກໍພາກັນເກັບເຂົ້າມາ. ນ້ອງອໍໂຕ້ກໍນອນແຫຼະ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍບໍ່ໄດ້ມີຫຍັງ ຂາຍເຄື່ອງຂາຍຂອງ ລາໄປກ່ອນພີ່ນ້ອງ. ຄລິບນີ້ກໍພໍ້ກັນຄລິບໜ້າເດີພີ່ນ້ອງເດີ. ໂອ້ ອໍໂຕ້ກໍຢູ່ ໂອ້ ຢູ່ຄົວເຮັດກິນ ຜັກມີສີ່ຊອມກໍເກັບເອົາຢູ່ໃນນັ້ນແຫຼະໃສ່. ເອົ້າ ລາລະພີ່ນ້ອງ ຄລິບນີ້ລາແດ່. ລ້າງກ່ອນເນາະ ກ່ອນຈຸບນ້ຳເນາະ. ເປັນຈັ່ງໃດບາດແຜ? ເຈັບ ມັນຮູ້ສຶກແສບ. ເຈັບ ແລ້ວມັນເຄັ່ງພີ່ນ້ອງ ອາກາດເຢັນແຮງເຈັບແລ້ວບັດນີ້ ແຮງເຄັ່ງແລ້ວບັດນີ້.